ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ຈາກຕຳຫຼວດສຸວັນ ສວດ ແລະ ນາງນ້ຳທິບປະກັນໄພຊີວິດ National Life Group. ສະບາຍດີ ມາແຈ້ງຂ່າວໜ້ອຍໜຶ່ງ. ໄປກະແຈ້ງຂ່າວວ່າມາຮອດບ້ານຮອດຊ່ອງປອດ ປອດໄພ you know ເພາະວ່ານະ ອຸບັດເຫດຢູ່ອັນ ອະໄລເທີ ອຸບັດເຫດຢູ່ລຸຍຊີອານາເນາະ ລຸຍຊີອານາ ວ່າເປັນຈັ່ງໃດວ່າຊັ້ນເດ. ກະຂ້າພະເຈົ້າບໍ່ໄດ້ຢູ່ໝ່ອງເກີດອຸບັດຕິເຫດນີ້ ເພາະວ່ານາດາກຳລັງ ເພິ່ນກຳລັງແຫ່ ກຳລັງແຫ່ແລ້ວ ລະພໍດີ ລົດຫາໄດ້ແຫ່ໄດ້ສອງ ລົດຫາໄດ້ສອງຄັນເນາະ ລະນາງນ້ຳທິບເພິ່ນກະນັ້ນລະພາຜູ້ນາ ຜູ້ ຮ້ອນ ຮ້ອນແດ່ ລະກະພາຜູ້ເຖົ້າເພິ່ນໄປນຳ ລະພາໄປພັກຜ່ອນ ພໍ່ກັບແມ່ ພໍດີ ກະເລີຍ ຄືຊິເມື່ອຍ ຄືຊິຮ້ອນ ໄປ ກະເລີຍໄປຮອດເຮືອນລະພໍດີນັ່ງຢູ່ພັກຜ່ອນໜ້ອຍໜຶ່ງ ກະ ນອນ ນອນຫວາ ຈະນອນຫວາ ນອນເບິດທຸກຄົນ ຈົນ 4 ໂມງເຄິ່ງພຸ້ນ ຈັ່ງຮູ້ເມືອ ແມ່ນຫວາ ເມືອມາເບິ່ງລະກະເຕັມເຟສບຸກອີກ ເລີຍອັນນັ້ນນະ ຕື່ນຂຶ້ນມາ ອ້າວ ມັນເປັນຫຍັງວ່າຊັ້ນເດ ເລີຍ ອັນນັ້ນນະ ແຊັດມາຕຶງຕັງ ຕຶງຕັງຢູ່ ແຊັດມາຕຶງກັນນະ ຖາມ ເພາະວ່າ ໂອ້ ອັນນັ້ນລະກະ ໂອເຄບໍ່ ກະໝາຍຄວາມວ່າໂຊກດີ ໝາຍຄວາມວ່າໂຊກດີ ເພາະວ່າໝ່ອງເປັນຫັ້ນ ຂ້າພະເຈົ້າກະຢືນຢູ່ຫັ້ນແຫຼະ ຖ່າຍອັນນະ ເອົາກ້ອງຢູ່ ຖ່າຍຄລິບຢູ່ເນາະ ລະກະ ຖ່າຍຄລິບແດ່ ຖ່າຍຄລິບແດ່ ໄລຟ໌ສົດແດ່ ລະກະນັ້ນນະ ໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນນຳ ກັນ ໝາຍຄວາມວ່າເທວະດາສັກສິດຍັງເບິ່ງແຍງເຮົາຢູ່ເນາະ ເພາະວ່ານັ້ນ ຄົນດີກະເປັນຊັ້ນແຫຼະ ຄົນດີຜີຄຸ້ມ ຜີຄຸ້ມນະ ຄົນດີຜີຄຸ້ມ ກະເລີຍມາຮອດເຮືອນແລ້ວ ໂອເຄຢູ່ ຫຼາຍຄົນກະຖາມວ່າ ອ້າວ ເຈົ້າຄືອັນນະ ຈົ່ງໜວດເນາະ ມາເວົ້າເລື່ອງໜວດ ກະວ່າເຈົ້າຄືຈົ່ງໜວດວ່າຊັ້ນເດ ກ່າວເຖິງໜວດບາດນີ້ ກ່າວເຖິງໜວດເດີ ເພາະວ່າຂ່າວແລ້ວເດ້ ໝາຍຄວາມວ່າເພິ່ນສະຫຼຸບແລ້ວ ໝາຍຄວາມວ່າເຖົ້ານັ້ນຫັ້ນ ອັນ ບໍ່ໄດ້ເຈດຕະນາຫຍັງດອກ ລາວກິນເຫຼົ້າເມົາ ກິນເຫຼົ້າເມົາແລ້ວລາວອັນນັ້ນນະ ຂັບລົດ ຂັບລົດແລ້ວມັນເລັ່ງໄປ ໄປ ຢຽບຄັນເລັ່ງແຮງໂພດບໍ ເລັ່ງແຮງໜ້ອຍໜຶ່ງແມ່ນລະ ລາວບໍ່ໄດ້ເຈດຕະນາມີຫຍັງດອກ ເຂົາເຈົ້າສະຫຼຸບແລ້ວ ລະກະນັ້ນ ແມ່ນລະ ລາວບໍ່ໄດ້ອັນນະ ສັ່ງຄົນເອຊອກເອເຊຍມີຫຍັງ ຢ່າໄປຄິດຈັ່ງຊັ້ນ ລາວອັນນັ້ນ ເພາະວ່າການເອົາຄົນກິນເຫຼົ້ານີ້ນະ ກິນເຫຼົ້າແລ້ວ ໝາຍຄວາມວ່າບໍ່ວ່າມີໃຜດອກ ມັນຕ້ອງເມົາໜ້ອຍໜຶ່ງ ມັນຕ້ອງມີເມົາ ມັນກໍຕ້ອງມີເສຍສະຕິໜ້ອຍໜຶ່ງ. ສະນັ້ນນະ ລາວຢຽບ ໝາຍຄວາມວ່າຄົນບໍ່ໄດ້ຕາຍ ທຳອິດກໍວ່າສີ່ຄົນຕາຍ ໃຜກໍວ່າຂ່າວໃຜກໍໄດ້ເນາະ ຂ່າວຜູ້ນັ້ນ ສີ່ຄົນຕາຍ ຜູ້ນັ້ນຕາຍ ຜູ້ນີ້ຕາຍ ເອົາໄປມາ ບໍ່ມີໃຜຕາຍດອກ. ສະຫຼຸບແລ້ວກໍຊິແມ່ນ 15 ຄົນເຈັບ ເຈັບ ແລ້ວກໍສາມສີ່ຄົນເຈັບແຮງນີ້ແຫຼະ. ໝາຍຄວາມວ່າບໍ່ມີໃຜຕາຍກໍໄຄແດ່ເນາະ. ສາທຸນຳ ຄັນຕາຍແລ້ວເຮົາກໍບໍ່ຢາກຊິອັນນັ້ນນະ ບໍ່ຢາກເຫັນໃຜຕາຍແນ່ໜ້ອຍໜຶ່ງຫັ້ນແຫຼະ. ແມ່ນ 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 ເລີຍກໍມາຮອດ ແລ້ວພໍດີກໍຕື່ນເຊົ້າຂຶ້ນມາກໍມາໂລດ ບາດນີ້ກໍໄປພຸ້ນແລ້ວກໍມາເວົ້າເລື່ອງໜວດເນາະ ບາດນີ້ເນາະ ເພາະວ່າ ຈົບເລື່ອງນັ້ນຊະ ເລື່ອງນັ້ນມັນໂອເຄແລ້ວ ໂອເຄ ບໍ່ແມ່ນອັນ ລາວບໍ່ໄດ້ສັ່ງຄົນເອເຊຍມີຫຍັງ ມັນກິນເຫຼົ້າເມົາຊື່ໆ ໂອເຄ ຈົບເອົາເລື່ອງ ໜວດ ບາດນີ້ໜວດ ໃຜກໍວ່າ ເອົ້າ ເຈົ້າຄືມີໜວດ ວ່າຊັ້ນເດ ເອົ້າ ເຈົ້າຄືມີໜວດ ຕັດສິນໃຈຫຍັງຄືມາມີໜວດ ໜວດນີ້ໝາຍຄວາມເປັນຈັ່ງຊີ້ເດີ ພໍ່ແມ່ພີ່ນ້ອງ ອັນນັ້ນນະ ທີ່ ເພາະວ່າທຳອິດເຮົາມີໜວດ ໝາຍຄວາມວ່າໝ່ອງເອົາ ຂ້າພະເຈົ້າເອົາລົງຢູ່ມີຫົກຄົນ ຫົກຄົນທີ່ເຮັດວຽກນຳກັນນະ ໝາຍຄວາມວ່າເປັນນາຍຄູສອນຍິງປືນເນາະ ນາຍຄູສອນນັ້ນແຫຼະ ສອນທຸກຢ່າງ ທຸກຄົນມີໜວດ ເພາະວ່າໜວດຫັ້ນໝາຍຄວາມວ່າເປັນຕົວແທນ ຄືວ່າເຮົາ ຄັນເຮົາມີໜວດແລ້ວໝາຍຄວາມວ່າເຮົາເປັນຜູ້ໃຫຍ່ ໂອເຄ ຜູ້ໃຫຍ່ ໂອເຄ ບໍ່ແມ່ນຢ້ານຫຍັງດອກ ໝາຍຄວາມວ່າໃຫຍ່ ໝາຍຄວາມວ່າເຮົາມີຄວາມຮູ້ຫຼາຍຊະ ມີຄວາມຮູ້ ໝາຍຄວາມວ່າ ມີຄວາມເກງນຳຫັ້ນແຫຼະ ແມ່ນລະ ເພາະວ່າຊິເກງໃຈ ເພາະເຮົາມີໜວດ ໝາຍຄວາມວ່າເຂົາກໍເບິ່ງເຮົາ ກໍວ່າ ໂອ້ຍເນາະ ລາວມີຄວາມຮູ້ຫຼາຍ ລາວແກ່ ລາວມີ ໝາຍຄວາມວ່າເຂົາກໍເບິ່ງເຮົານີ້ເນາະ ເຂົາກໍເບິ່ງເຮົາວ່າເຮົາມີຄວາມຮູ້ບໍ່ ຫຼືວ່າແບບເປັນຈັ່ງໃດນະ ເຂົາກໍຢາກເກງໃຈໜ້ອຍໜຶ່ງເນາະ. ຄັນເອົາໄປແທນໜວດເບິ່ງກໍຄືວ່າເດັກນ້ອຍມັນຍັງຢູ່ ຂ້ອຍຮູ້ຢູ່ວ່າຂ້ອຍ ຄັນແທນໜວດແລ້ວຂ້ອຍຄືຄົນໜຸ່ມນີ້ແຫຼະເນາະ ຄືອັນນັ້ນນະ ບໍ່ຮອດ 50 ອາຍຸ 50 ປີດອກ ໃຜກໍວ່າເຂົາເຈົ້າວ່າ ບັດມີໜວດມາເບິ່ງຄືວ່າຢາກແກ່ໜ້ອຍໜຶ່ງເນາະ ແຕ່ວ່າເຮົາເຮັດໄປຈັ່ງຊີ້ແຫຼະ ເພາະວ່າບັດມັນລະ ບັດດົນໄປເຮົາຢາກແທ້ກໍໄດ້ ແຕ່ວ່າດຽວນີ້ມັນ ສອງມາມັນກໍ SWAT team ເນາະ SWAT team ໃຜກໍນະ ພວກ Special Force ເຫັນບໍ່ ພວກອັນນະ ພວກອັນນະ SEAL team Delta team ຫຍັງນະ ເຂົາເຈົ້າມີໜວດໝົດ ເພາະ ະວ່າເປັນຈັ່ງໃດ ນວດໝາຍຄວາມວ່າເຮົາເປັນຕົວແທນ ຖືວ່າເຮົາມີຄວາມຮູ້ຫຼາຍ ເຮົາຢູ່ແກ່ແລ້ວ ເຮົາຢູ່ແກ່ໂຕແລ້ວ ໝາຍຄວາມວ່າເຮົາເຮັດຫຍັງກໍຮູ້ແລ້ວ ໝາຍຄວາມວ່າເປັນອັນທີມ ເຮົາກໍເປັນທີມ ທີມເຮົາກໍໃສ່ທີມເຮົາ ໝາຍຄວາມວ່າເຂົາກໍເບິ່ງ ເດັກນ້ອຍເຂົາຈະເຂົ້າມາໃໝ່ນະ ເຂົາກໍເບິ່ງເຮົາວ່າ ໂອ້ ໝໍນີ້ແກ່ແລ້ວເນາະ ເຂົານັບຖືມີຫຍັງເຮົານະ. ສະນັ້ນເຮົາຈະຄ່ອຍມີນວດມີຫຍັງນະ ມັນກໍມີທີ່ໄປທີ່ມາ. ແຕ່ວ່ານາງນ້ຳທິບເພິ່ນກໍຖາມ ນາງນ້ຳທິບເພິ່ນກໍວ່າໂອເຄຢູ່ ກໍພໍດີອັນນັ້ນ ກໍວ່າໂອເຄເນາະ. Now that's what is going on, everybody. So that's what it, all the, for the English guy people, you know, English people speaking, say, "What the heck he talking about?" I'm talking about the New Year, Louisiana. So we okay, you know, we missed by that much. So because, you know, we had to take a parent, you know, the elderly to go get some rest, and, you know, because heart is tired. So parade still going on, so we decide to go and drop them off. And after that, we rest a little bit when we woke up, and, you know, things happen. So all a friend, you know, police friend, buddy, you know, Hutch, they call and say, "Hey, you all right? You know, you under the car?" And they're like, "No, we good. We come here. We went to work today, teaching academy, teaching firearms, so we good today. And we just got home, so we just like, so we make a video to let everybody know that we are okay. Thanks for support. Thanks for the YouTube. YouTube is go up to about another 50. So thank you for some come and watch and subscribe my YouTube. Anybody wanna know my YouTube? Is Officer Suwan in USA. Officer Suwan USA. In Lao is ຕຳຫຼວດສຸວັນຢູ່ຕ່າງແດນເນາະ. So thanks for coming to my channel and watch it. And of course, everybody like to see the parade, like the New Year, thing like that. And mostly nobody like boring stuff like I'm talking right now. You know, everybody's like, "What the flip you talking about?" You know, so anyway, but thanks for coming. Thanks for your support. So that's meant a lot to me, to, you know, to me and Tip. So, you know, that you're coming and you take your time to come see it. So we probably gonna go see a couple, you know, events, everything like that. We decide to bring it and put it in. So all those Facebook people wanna come visit YouTube channel, my YouTube channel, you're welcome to come. Is in Officer Suwan USA ຫຼືວ່າຕຳຫຼວດສຸວັນຢູ່ຕ່າງແດນເນາະ. And talk about the beard. The beard is like, everybody's like, "Why you growing beard? You know, you look, you know, kinda old and, you know, more mature." That's the main point, you know. We wanna look more mature. We wanna look old, you know, because when you are a firearm instructor, you know, you want people to look up to you. Like, remember Delta, Navy SEAL, all the operator, anything like that, they look, why they grow beard? Because they wanna look more mature, you know, because they wanna look like they have knowledge, everything like that. If you go down clean cut, everything like that, you seem like you just come out from the street, you know what I'm talking about? So that's why we grow beard, and it kinda look rough at first because having, you know, it haven't matched with the face, anything like that, but it's coming slowly. And second, you know, when you're in a SWAT team, you know, you wanna look, you know, kinda knowledgeable, you know what I'm talking about? So, you know, and you'll be like, so the guy would look up and say, "Hey, man, yeah, this cat is know what's going on, even though I don't know crap." You know what I'm talking about? Anyway, you like my hat? So, there we go. Yeah, but we here, we safe, everything's good. Namtip's good, everybody's good. Thanks for coming. Anyway, if you come to YouTube, please come, you know, subscribe. You know, it meant a lot to me, even though I don't put a lot of video in there, but thank you to coming and support, you know. I mean, we are human being, we care for each other. So anyway, so. Well, anyway, what we gonna talk about? ນ້ຳທິບວ່າຈະເວົ້າເລື່ອງຫຍັງ? ນ້ຳທິບ still, you know, still play with her phone, anything like that. So ເທີເວົ້າແລ້ວເດ້. ເອີ ເວົ້າແລ້ວບໍ່? ໂອເຄ ໄປຫຼິ້ນປີໃໝ່. So yeah, we talk about everything already. So the New Year's we talk already and everything we talk. So ເອົາມາດູ. ເຈົ້າໃສ່ລະ. ຮະ? ໃສ່ລະ. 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 ຕົ້ມໃໝ່. Coffee. Can't live without it. Have a sip ນ້ຳທິບ. Yeah, there we go. ສະບາຍດີພີ່ນ້ອງ. Yeah, ສະບາຍດີ ສະບາຍດີ. ອັນນີ້ບໍ່ແມ່ນເຫຼົ້າບອງຢາເດີ້ພີ່ນ້ອງ ອັນນີ້ເຫຼົ້າບອງຢາເດີ້ພີ່ນ້ອງ. ພີ່ນ້ອງປ້ອງປາຍ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເນາະ ສະບາຍດີເນາະ. ອ່າຮະ. ອັນນີ້ເຫຼົ້າບອງຢາ ຕອນແລງຕ້ອງໄດ້ກິນ. ບໍ່ກິນເຫຼົ້າບອງຢານອນບໍ່ຫຼັບເຈົ້າ. ໄປຫຼິ້ນບຸນກໍມ່ວນຢູ່. ມ່ວນເນາະ. ໄດ້ເລື່ອງຢູ່. ຊິເວົ້າເລື່ອງຕະຫຼົກສູ່ຟັງ. ເອົາ ເວົ້າຕະຫຼົກດູ. ອັນນີ້ບໍ່ໄດ້ເວົ້າໃຫ້ໃຜເດີ້ ເວົ້າຕະຫຼົກ ເລື່ອງຕະຫຼົກຂອງຂ້ອຍ. ຮູ້ຈັກກັນຢູ່ ຢູ່ເຟສບຸກຫັ້ນ ກໍບອກຢູ່ວ່າ ໂອ້ ຂ້ອຍຊິໄປຫຼິ້ນບ້ານເຈົ້າເດີ້ ຊິໄປຫຼິ້ນປີໃໝ່ໂນ່ນນີ້ນັ້ນ ແລ້ວຂ້ອຍໂທຫາເຈົ້າເດີ້ ແລ້ວຂ້ອຍແຊັດບອກເຈົ້າເດີ້. ໂອ້ຍ ມາ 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 ໄປຮອດໜ້າກໍບໍ່ຫຼຽວເບິ່ງ ທັງໆທີ່ຫຼຽວເຫັນໜ້າກັນຢູ່ ຄົນທີ່ເຄີຍເຫັນ ກໍຫຼຽວເບິ່ງກັນຢູ່ ແຕ່ບໍ່ທັກກັນ. ຂ້ອຍກໍເລີຍຄິດວ່າ ໂອ້ ສົງໄສຂ້ອຍງາມຂຶ້ນ ເຂົາບໍ່ຈື່. ເທີງາມຂຶ້ນເນາະ. ແມ່ນ. ສົງໄສຂ້ອຍງາມຂຶ້ນ ເຂົາເຈົ້າບໍ່ຈື່ບໍ່ວະ. ຢ້ານຢູ່. ຫຼຽວເບິ່ງໜ້າເຮົາແຕ່ບໍ່ທັກຫັ້ນນະ. ເນາະ ໄປແຕ່ລະບ້ານນີ້ກໍແປກເດ້. ແປກອີ່ຫຼີລະ ເວົ້າອີ່ຫຼີລະ ແປກເດ້. ກໍເລີຍເວົ້າກັບຜົວວ່າ ບ້ານເຮົາກໍບໍ່ຢູ່ໃກ້ວັດເນາະຜົວ. ຄັນບ້ານຂ້ອຍຢູ່ໃກ້ວັດຫັ້ນນະ ຜູ້ໃດມາຫຼິ້ນບຸນປີໃໝ່ບ້ານຂ້ອຍ ຂ້ອຍຊິຕັ້ງຂ້າງເບື້ອງນັ້ນໝໍ້ເຝີ ຕັ້ງຂ້າງເບື້ອງນີ້ໝໍ້ເຂົ້າປຸ້ນ ຂ້ອຍຊິເອີ້ນຄົນມາກິນເນາະ. ອັນນີ້ວ່າຊັ້ນ ຫຼຽວເບິ່ງກໍຫຼຽວເບິ່ງລ້າໆ ແລ້ວບໍ່ທັກບໍ່ທາຍແມ່ນຫຍັງເຮົາເລີຍຫັ້ນນະ. ບໍ່ໂອເຄ ສຳລັບຂ້ອຍບໍ່ໂອ. ໂອເຄບໍ່? ບໍ່ ບໍ່ໂອ. ເຫັນຢູ່ໃນເຟສບຸກແບບໜຶ່ງ ມາໄປເຫັນໜ້າກັນອີກແບບໜຶ່ງ ບໍ່ຮູ້ຈັກກັນກໍດີ. ບາງເທື່ອລະ ບາງເທື່ອລະບໍ່ຈື່ເຈົ້າເດ້. ກໍຂ້ອຍບອກແລ້ວເດ້ ຂ້ອຍໝັ້ນໃຈວ່າຂ້ອຍງາມຂຶ້ນ. ບາງເທື່ອລະບໍ່ຈື່ເຈົ້າກໍມີ. ຕອນລາວເຫັນຂ້ອຍຕອນນັ້ນຂ້ອຍຈ່ອຍແມ່ນບໍ່? ມາບັດນີ້ຂ້ອຍຕຸ້ຍອອກແມ່ນບໍ່? ມີແຕ່ຂ້ອຍນະເອີ້ນໃສ່ຄົນນະ ຄົນບໍ່ໄດ້ເອີ້ນໃສ່ຂ້ອຍເດ້. ຕີເຂົາເຈົ້າກໍບໍ່ໄດ້. ບໍ່ໄດ້ຕີ ເວົ້າສູ່ຟັງ ກໍຍັງວ່າບໍ່ໄດ້ຕີ ເວົ້າໃຫ້ຟັງ. ບາງເທື່ອເຂົາເຈົ້າບໍ່ຈື່ເຈົ້າກໍມີ. ວ່າຄົນມັນບໍ່ຄືກັນ ຢູ່ໃນເຟສບຸກກັບຢູ່ນອກເຟສບຸກນະ ມັນຕ່າງກັນ. ກໍເພາະສະນັ້ນເຖິງວ່າ ເອົາໄປເອົາມາ ຄົນບໍ່ໄດ້ຢູ່ໃນເຟສບຸກນຳເຮົານະ ທັກທາຍສະບາຍດີເຮົາກ່ອນ ທັງໆທີ່ເຮົາບໍ່ໄດ້ຮູ້ເຂົາເຈົ້າເດ້. ບາງຄົນທີ່ວ່າເຮົາເຄີຍຮູ້ເຄີຍໂນ່ນນີ້ນັ້ນກັນນະ ເຮົາບໍ່ທັກ ເຮົາບໍ່ຖາມວ່າ ເຈົ້າຫາກໍມາ ເຈົ້າມາຫວາ ກໍບໍ່ວ່າເລີຍເດ້ ກໍບໍ່ໄດ້ເວົ້າອີ່ຫຍັງ ຈິດໃຜໃຈມັນ. ແມ່ນລະວ່າ ຕິໃຜບໍ່ໄດ້. ບໍ່ໄດ້ຕິໃຜ ເວົ້າສູ່ຟັງວ່າເລື່ອງມັນເກີດກັບຂ້ອຍເອງ. ຂ້ອຍບໍ່ໄດ້ເວົ້າເລື່ອງ ເວົ້າໃຫ້ຜູ້ໃດອອກຊື່ອອກນາມຜູ້ໃດດອກ. ບໍ່ຕ້ອງເດືອດຮ້ອນເດີ້. ຂ້ອຍເວົ້າເລື່ອງຂ້ອຍເອງ ວ່າຂ້ອຍເຄີຍເຈີ ໄປບຸນປີໃໝ່ບ້ານນີ້ຍາມໃດຂ້ອຍກໍຄືກັນ ຄືເກົ່າ ຄືເກົ່າ ວ່າ ຖ້ຽວນີ້ຊິດີກວ່າຖ້ຽວນັ້ນ ຖ້ຽວນັ້ນຊິດີ ບໍ່ ຄືກັນພີ່ນ້ອງ ສະຫຼຸບແລ້ວຄືກັນພີ່ນ້ອງ. ຄືກັນເນາະ. ຄືກັນເດີເຈົ້າ ຄືກັນເດີເຈົ້າ. ຄືກັນເນາະ. ແຕ່ກໍບໍ່ເປັນຫຍັງເດີ ຂ້ອຍນະຄົນມັກເວົ້າມັກນັ້ນນຳໝູ່ ໝູ່ບໍ່ເວົ້າກໍບໍ່ເປັນຫຍັງ. ໂອເຄ ໂອເຄ ອັນກິນເຫຼົ້າບອງຢາກ່ອນນອນກໍເດີພີ່ນ້ອງ. ໂອເຄ ຊິກາເລັດບໍ່? ໂອເຄ ຊິກາເລັດຂ້ອຍນະ ສະບາຍໆ. ໃຜທັກມາຂ້ອຍກໍທັກ ໃຜບໍ່ທັກຂ້ອຍກໍບໍ່ທັກ. ເອົາໄດ້ກິນກ່ອນ ເພິ່ນຊິເຫັນ. ເພິ່ນຊິກິນບໍ່? ມາ ຊິຮ້ອງເພງໃຫ້ຟັງ ພໍ່ແມ່ພີ່ນ້ອງ ມາຟັງເພງມ່ວນໆ ຫວານໆ ນຳກັນເນາະ. ປະຕູ ປະຕູລູ ປະຕູລູ ປະຕູກໍໄດ້ ແລ້ວມີຫຼານສາມລະ. ແມ່ນລະບໍ່? ຫຼານເອີ້ນປະຕູແລ້ວຫຼານ ປະຕູກ່ອນ ມະລິລູກງາມໆ.